ພີ່ນ້ອງທີ່ຮັກໃນອົງພະຄຣິດ ກໍໄດ້ຂອບຄຸນພະອົງເຈົ້າທີ່ມີເວລາມາທັກທາຍພີ່ນ້ອງໃນວັນນີ້. ຂ້ານ້ອຍນາງດົງ ຂໍສະບາຍດີພີ່ນ້ອງທີ່ຮັກໃນອົງພະຄຣິດທຸກຄົນເນາະ. ມື້ນີ້ຂ້ານ້ອຍຢູ່ໃນສະຖານທີ່ປະຊຸມຂອງໂບດ Salvation Army ມາຮ່ວມກອງປະຊຸມເພິ່ນ ໃນອັນຫົວຂໍ້ມື້ນີ້ວ່າ ຮັກ ຄວາມຮັກກໍອົດທົນດົນນານ ຢູ່ໃນອັນ 1 ໂກລິນໂທ ບົດ 13. ຂໍພີ່ນ້ອງໄດ້ອ່ານ ແລະ ເປັນກຳລັງໃຈໃຫ້ຕົວເອງ ແລະ ໃຫ້ເຮົາທຸກຄົນ ເພື່ອຊູກຳລັງໃຈທຸກຄົນເນາະ. 1 ໂກລິນໂທ ບົດ 13. ຄວາມຮັກກໍອົດທົນດົນນານ, ຄວາມຮັກບໍ່ມີການອິດສາບັງກຽດ, ຄວາມຮັກພູມໃຈໃນສິ່ງທີ່ເຮົາໄດ້ຮັບ ແລະ ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ມີຄວາມຮັກ ແລະ ເຂັ້ມແຂງຕໍ່ໄປ ບໍ່ວ່າຢູ່ທີ່ໃດກໍຂໍພະເຈົ້າອວຍພອນເນາະ. ເຈົ້າ ພີ່ນ້ອງຫຼາຍໆ ພີ່ນ້ອງທີ່ທຸກຊາດ ທຸກພາສາ ເຮົາມາຮ່ວມກັນໂດຍຄວາມຮັກຂອງພະຄຣິດ. ເຮົາຮ່ວມກັນ ເຮົາມານຳກັນ ມື້ນີ້ກໍຢູ່ໃນໂບດຂອງເຮົາມາມີ 13 ຄົນ ແລ້ວມາຮ່ວມກັບພີ່ນ້ອງຫຼາຍທ່ານ. ຄວາມຮັກກໍອົດທົນດົນນານ, ຄວາມຮັກເປັນສິ່ງທີ່ບໍ່ມີຄວາມກີດກັ້ນ ຫຼື ຈອງຫອງ. ຄວາມຮັກຄືການໃຫ້ ໂດຍອົງພະເຢຊູຄຣິດເຈົ້າໃຫ້ເຮົາ ໃຫ້ຊີວິດເຮົາກາຍເປັນໃໝ່. ເຮົາສົມຄວນມີຄວາມຮັກນັ້ນຕໍ່ຜູ້ອື່ນໂດຍບໍ່ມີເງື່ອນໄຂ. ຮັກ ແລະ ໃຫ້ກຽດ, ຮັກໂດຍບໍ່ມີຫວັງຕອບແທນ. ຄວາມຮັກອົດທົນດົນນານ. ຮັກເປັນສິ່ງທີ່ປະເສີດທີ່ເຮົາໄດ້ມີຄວາມຮັກຕໍ່ຜູ້ອື່ນ ແລະ ໂດຍສະເພາະຮັກຕົວເຮົາເອງ. ເຮົາຈົ່ງເບິ່ງຕົວເຮົາເອງ, ຮັກສາຕົວເຮົາເອງ ດ້ວຍຄວາມຮັກ, ດ້ວຍຄວາມເບີກບານໃຈ. ຄວາມຮັກທີ່ມາຈາກໃຈເຮົານັ້ນ ເປັນຄວາມຮັກທີ່ເຮົາຕ້ອງໄດ້ແບ່ງປັນໃຫ້ຜູ້ອື່ນ, ເຮົາຕ້ອງອອກມາຈາກໃຈເຮົາ ຮັກໂດຍບໍ່ມີຫວັງຕອບແທນ ແລະ ຮັກໂຕເຮົາເອງ ເຮັດໃຫ້ມີຄວາມສຸກ, ຈິດໃຈເບີກບານ. ອົງພະວິນຍານບໍລິສຸດຂອງພະອົງນັ້ນເປັນຜູ້ໃຫ້ເຮົາໄດ້ມີຄວາມຮັກ, ຄວາມເມດຕາແກ່ຜູ້ອື່ນ. ຄວາມຮັກເປັນສິ່ງທີ່ປະເສີດ. ຄວາມຮັກຂອງພະເຈົ້າໃຫ້ເຮົາຈົ່ງພູມໃຈວ່າເຮົາໄດ້ຮັກພະອົງ ແລະ ຮັກໂຕເຮົາເອງ, ຮັກຄອບຄົວເຮົາ, ຄົນຮອບຂ້າງ. ມື້ນີ້ຂ້ານ້ອຍກະຂໍພະອົງເຈົ້າຊົງເປັນຜູ້ນຳພາຈິດວິນຍານຂອງພີ່ນ້ອງທຸກທ່ານ ອ່ານຢູ່ໃນພະຄຳພີ 1 ໂກລິນໂທ ບົດທີ 13 ເພື່ອເຕືອນໃຈເຮົາວ່າ ເຮົານັ້ນມີຄວາມຮັກມາຈາກພະເຈົ້າ ເພາະພະເຈົ້າຊົງຮັກເຮົາກ່ອນ ແລະ ຮັກບໍລິສຸດ. ຂອບຄຸນພະອົງເຈົ້າເນາະ. ມື້ນີ້ຂ້ານ້ອຍນາງດົງກໍຂໍພະເຈົ້າຊົງອວຍພະພອນພີ່ນ້ອງ ແລະ ຂໍໃຫ້ຈົ່ງມີຄວາມສຸກສົມຫວັງ ແລະ ພີ່ນ້ອງມີຫຍັງກະຄອມເມັນມາໃຫ້ຂ້ານ້ອຍຮູ້ວ່າສົມຄວນປັບປຸງ ຫຼືວ່າຢາກມີຂໍ້ສະເໜີໃດໃຫ້ຂ້ານ້ອຍປ່ຽນ ອັນນຳພາມາສະເໜີ ກະຂໍໃຫ້ພີ່ນ້ອງບອກມາ ແລະກະຂໍຄອມເມັນ ກົດໄລ ກົດແຊໃຫ້ຂ້ານ້ອຍແດ່ເດີ ເພື່ອຂ້ານ້ອຍມີກຳລັງໃຈເຮັດວິດີໂອຕໍ່ໄປເນາະ. ຂໍພະເຈົ້າອວຍພະພອນເດີ. ມື້ນີ້ຂ້ານ້ອຍຂໍຂອບຄຸນພະອົງເຈົ້າ. ພີ່ນ້ອງຈົ່ງໄດ້ຮັບສັນຕິສຸກມາຈາກພະອົງ. ຂອບ ພະເຈົ້າອວຍພອນ ຂໍຂອບໃຈ.